ອາບນ້ຳແຕ່ເຊົ້າບໍ່? ເປັນຈັ່ງໃດໝູ່ບ້ານເຈົ້າບ່າວສອງຄົນມາແລ້ວບໍ່? ພໍສາວເມິກ ສາວເມິກກໍຊິໄປຮ່ວມງານແຕ່ງ ຫຼືວ່າງານດອງຂອງສາວຕາແອ້ ສາວຕາແອ້ກັບອີ່ແມ່ເພິ່ນ ເປັນຈັດງານ ເປັນງານແຕ່ງນຳກັນໄດ໋ທຸກຄົນເດ້. ຂ້ອຍເຫັນເຈົ້າບ່າວຄືເຖົ້າອີ່ຫຼີ ລາວມີເມຍແລ້ວບໍ່ແຕ່ກ່ອນນະ? ມີແລ້ວ. ມີເມຍສອງຄົນບໍ່? ໂອ້ ອັນນີ້ເປັນເມຍຜູ້ໃໝ່. ຜູ້ເກົ່າຍັງຢູ່ບໍ່? ຜູ້ເກົ່າອະ? ໂອ້ ຍັງຢູ່. ຮະ? ແມ່ນ ຍັງ. ຍັງ. ອີ່ຫຼີບໍ່ນີ້ນະ? ອີ່ຫຼີ. ກໍຄືລາວ ຢ່າກັນ. ໂອ້ ແລະອັນນີ້ເອົາເພີ່ມ. ແມ່ນ. ສະແດງວ່າເມຍຄົນເກົ່າກໍມາຢູ່ເນາະ. ມາ. ໂອ້ ເບິ່ງເຈົ້າບ່າວເຖົ້າເລີຍເດ້ ແຕ່ເປັນຫຍັງ ແຕ່ຜູ້ສາວນີ້ມັກຫຼາຍເລີຍ. ຜູ້ໃດເປັນເຈົ້າບ່າວ? ເຂົາມີຢາດີເດ້ ເຈົ້າສາວກໍເລີຍມັກ. ໂອ້ ເອົາ ທຸກຄົນເອີຍ ງານແຕ່ງ ທາງເຈົ້າບ່າວຄົນນີ້ກໍຄືໄດ້ເມຍສອງຄົນ ຫຼືວ່າຈະເປັນເມຍກົກ ເມຍປາຍມາເບິດ ໄປນຳກັນໄດ້ທຸກຄົນ. ໂອ້ ແປກຫຼາຍເລີຍທຸກຄົນເດ້. ຄືເມຍໃຫຍ່ມາແຕ່ງເອົາເມຍນ້ອຍ. ເອີ ມາຮ່ວມງານກັນ. ເອີ ມາຂໍໃຫ້ຜົວ. ແມ່ນ. ໂອ້ ສາວເມິກ ສົມມຸດວ່າເຈົ້າເອົາຜົວມື້ໜ້ານີ້ ເຈົ້າແຕ່ງໄປແລ້ວນີ້ ຜົວເຈົ້າຢາກເອົາເມຍສອງ ເຈົ້າກໍໃຫ້ຢູ່ບໍ່? ເປັນຫຍັງ ເປັນຫຍັງເຈົ້າຄືບໍ່ຢາກໃຫ້? ບໍ່ຢາກໃຫ້. ຄັນຖ້າລາວເອົາຜູ້ໃໝ່ກໍຄືເຈົ້າເລີກເລີຍ. ແມ່ນ. ນີ້ສາວເມິກຊິພາເຮົາໄປເລາະເບິ່ງທາງຝ່າຍຂອງລູກສາວອີກທຸກຄົນເດ້. ມື້ນີ້ຈັດງານຮ່ວມກັນ ແຕ່ງນຳກັນໄດ້ເດີທຸກຄົນ. ໄປກັບຜູ້ບ່າວຫຼືວ່າຂີ່ລົດໃຫຍ່? ຂີ່ລົດໃຫຍ່. ຂີ່ລົດໃຫຍ່. ແມ່ນ. ບໍ່ມີຜູ້ບ່າວມານຳ. ອໍ ນີ້ເຈົ້າສາວເດີທຸກຄົນ ເຈົ້າສາວຂອງລູກສາວຂອງອີ່ແມ່ເພິ່ນ. ອີ່ແມ່ເພິ່ນກໍເປັນງານແຕ່ງຄືກັນນະທຸກຄົນເດ້. ສາວຕາແອ້ ທາງພຸ້ນເປັນອີ່ແມ່ຂອງຕາແອ້. ບໍ່ມີຊຸດງານແຕ່ງເລີຍເນາະ. ໂອ້ ແຕ່ງກັນແບບງ່າຍໆເດີທຸກຄົນ. ເພາະວ່າຫຼາຍໆຄົນຕ້ອງລໍຖ້າໝູ່ບ້ານເຈົ້າບ່າວມາ. ທາງອີ່ແມ່ ແລະ ລູກສາວເຂົາເຈົ້າກໍຈັດງານແຕ່ງນຳກັນໄດ້ທຸກຄົນ ເຫັນບໍ່? ເອົາ ກໍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້ານະທຸກຄົນນະ. ມື້ນີ້ບຳຕາກະຊິເດີນທາງໄປຮັບຊົມປະເພນີງານແຕ່ງງານ ພີ່ນ້ອງເອີຍ. ງານແຕ່ງງານສອງຄົນ ແຕ່ງງານນຳກັນໄດ້ທຸກຄົນເດ້ ແຕ່ເອົາຜົວຄົນລະບ້ານ ພີ່ນ້ອງ. ມັນແປກຫຼາຍທຸກຄົນເດ້. ກໍຄືມື້ນີ້ບຳຕາກະໄປເບິ່ງປະເພນີ ເປັນງານແຕ່ງຂອງເຂດຊົນນະບົດໝູ່ບ້ານຕະກໍ ພີ່ນ້ອງ. ເພາະວ່າທາງລູກສາວ ແລະກະອີ່ແມ່ເດ້ ພີ່ນ້ອງ ເຂົາເຈົ້າກະຊິເຮັດງານແຕ່ງງານຂອງຊຸມເຜົ່າບຣູ ແຕ່ງງານນຳກັນເລີຍທຸກຄົນເດ້. ມື້ນີ້ເປັນມື້ວັນດຽວເຂົາເຈົ້າຈັດງານແຕ່ງງານທຸກຄົນ. ມັນແປກເລີຍພີ່ນ້ອງ ຄັ້ງແລກໃນຊີວິດທີ່ບຳຕາກະຊິພາ FC ໄດ້ຮັບຊົມປະເພນີຂອງຊຸມເຜົ່າບຣູມັງກອງບ້ານເຮົາພີ່ນ້ອງ. ທັງແມ່ ແລະ ລູກສາວເອົາຜົວເບິດ ກໍເລີຍມື້ນີ້ເຂົາເຈົ້າກໍຈັດງານແຕ່ງງານນຳກັນທຸກຄົນ. ອັນນີ້ເຮົາກະເຕີມນ້ຳມັນກ່ອນພີ່ນ້ອງເອີຍ. ໃນເມືອງນອງເຮົາຕ້ອງໄປເຕີມນ້ຳມັນ ເພາະວ່າຊ່ວງນີ້ນ້ຳມັນມັນແພງ ກໍເລີຍເຮົາກະໃສ່ສອງແສນ ກະການໄປມາກໍຄືໄດ້ພຽງແຕ່ໜຶ່ງວັນທຸກຄົນ. ຊ່ວງນີ້ເຮົາເດີນທາງມັນໄກທຸກຄົນ ໄປກັບທີມງານເຮົາສອງຄົນຄືເກົ່າ. ເຕັມທາງ ເຕັມທາງບໍ່? ແສນໜຶ່ງບໍ່ເຕັມຊ້ຳ. ບໍ່ເຕັມເນາະ. ແສນໜຶ່ງບໍ່ເຕັມ. ບໍ່ເຕັມທຸກຄົນເອີຍ. ຄັນປົກກະຕິກໍ 200,000 ເລີຍເນາະ. ແມ່ນ. 200,000 ກີບທຸກຄົນ. ເພາະວ່າເຮົາກະຢາກໃຫ້ FC ທຸກຄົນ ແລ້ວກະໄດ້ຮັບຊົມກຳລັງໃຈເຮົາເຮັດຄລິບ ແລ້ວກະເຮົາກະຊິຖ່າຍປະເພນີງານແຕ່ງສອງຄົນໄດ້ມື້ນີ້ເດ້. ລິດໜຶ່ງເກືອບ 43. 43 ແມ່ນ ຄັນດ່ວນ 50 ກວ່າ. 50 ປາຍທຸກຄົນເອີຍ. ເອົ້າ ຈັ່ງໃດກະສູ້ໆເພື່ອ FC ແລະ ພີ່ນ້ອງເອີຍ ໄດ້ຮັບຊົມປະເພນີງານແຕ່ງທັງລູກສາວ ແລ້ວກະອີ່ແມ່ ເປັນງານແຕ່ງນຳກັນເລີຍທຸກຄົນ. ມັນແປກເນາະ ແປກຫຼາຍ ຄັ້ງແລກໃນຊີວິດ. ແຕ່ຂະດອງເຮົາຍັງບໍ່ຮູ້ທຸກຄົນ. ດຽວເຮົາກໍຊິໄປສູດລອງເບິ່ງ ໄປລອງໄປທາງເບິ່ງເຖົ້າແກ່ໃນໂຮມທາງນັ້ນກ່ອນທຸກຄົນ. ໄປ ໄປເດີນທາງສອງຄົນຄືເກົ່າເດີທຸກຄົນເອີຍ. ເຮົາກໍຊິລົງໄປສູ່ບ້ານຕະກໍ ສາວຕາແອ້ກັບແມ່ຕາແອ້ ເຂົາເຈົ້າເອົາຜົວ ກໍເລີຍຈັດງານແຕ່ງງານນຳກັນເດີທຸກຄົນເອີຍ. ອັນນີ້ເປັນເມືອງນອງເຮົາເດີພີ່ນ້ອງ ເມືອງນອງ ເມືອງນອງ. ອັນນີ້ເປັນເຂດຂອງຊົນເຜົ່າຜູ້ໄທ ເຂດນີ້ທຸກຄົນ. ເມືອງນອງເຮົາກໍຊົນເຜົ່າຜູ້ໄທຫຼາຍເດີທຸກຄົນ. ນີ້ທາງແວ່ຊິລົງໄປສູ່ບ້ານແກ້ງອາລ່ອງເດີທຸກຄົນ ເພາະວ່າເຮົາກະໄປມາວ່ານີ້ຕ້ອງກາຍບ້ານແກ້ງອາລ່ອງກ່ອນທຸກຄົນເອີຍ. ຫຼັງຈາກນັ້ນເຮົາກໍຄືໄປສູ່ຢູ່ທີ່ບ້ານຕະກໍ ຈັ່ງໃດກະຊິພາ FC ໄດ້ຮັບຊົມປະເພນີງານແຕ່ງຊົນເຜົ່າບຣູ ມັນແປກພີ່ນ້ອງ ທັງອີ່ແມ່ ແລະ ລູກສາວເຂົາເຈົ້າຕ້ອງເອົາຜົວນຳກັນໄດ້ເດີທຸກຄົນເອີຍ. ນີ້ພີ່ນ້ອງ ການເດີນທາງມື້ນີ້ມັນກໍຊິລຳບາກແດ່ ນ້ຳມັນມັນແພງທຸກຄົນ ສະເປືອງມັນຫຼາຍເລີຍ ວິວບໍ່ຄ່ອຍດີປານໃດ. ຈັ່ງໃດກໍສູ້ໆ ສອງຄົນເຮົາກໍສູ້ໆ ເພື່ອ FC ໄດ້ຮັບຊົມຄລິບຕະຫຼອດເລີຍ. ການໄປມາສະດວກສະບາຍຢູ່ທຸກຄົນເອີຍ ແຕ່ຄັນເຈີລົດໃຫຍ່ລຽບຮ້ອຍເລີຍ ໄປບໍ່ໄດ້ແນ່ນອນຄືພຸ້ນພີ່ນ້ອງ. ລຽບຮ້ອຍບາດນີ້ ໂອ້ ປາ ລົດຜູ້ສາວລາກຊາມເລີຍ ໂອ້ ສຸດຍອດ. ເກັ່ງເນາະ. ເຮົາກະມາຮອດຈຸດໝາຍປາຍທາງໝູ່ບ້ານຈັດງານແຕ່ງ ແມ່ ແລະ ລູກສາວແຕ່ງນຳກັນໄດ້ທຸກຄົນເລີຍ. ນີ້ເປັນໝູ່ບ້ານນີ້ລະທຸກຄົນ ໝູ່ບ້ານຕະກໍ ເມືອງນອງ ແຂວງສະຫວັນນະເຂດເລີຍທຸກຄົນ. ຄັ້ງແລກໃນຊີວິດທີ່ໄດ້ເຫັນແບບງານແຕ່ງແບບນີ້ ມັນແປກຫຼາຍເລີຍ. ຊົນນະບົດໝູ່ບ້ານນີ້ເປັນໝູ່ບ້ານທີ່ແບບເດີມໆ ເລີຍ ແບບໂບລານເລີຍທຸກຄົນ ເຮືອນຊານບ້ານຊ່ອງເຂົາເຈົ້າພີ່ນ້ອງ. ນີ້ ກ່ອນຊິເຂົ້າບ້ານແຕ່ກໍ ນີ້ພໍສາວສວຍເດີທຸກຄົນເດ້. ພໍສາວໝຶກ ສະບາຍດີສາວໝຶກ. ສະບາຍດີ. ອ້າວ ໂອ້ ເຈົ້າໃຫຍ່ເລີຍເນາະ. ອາບນ້ຳແຕ່ເຊົ້າບໍ່? ເປັນຈັ່ງໃດໝູ່ບ້ານເຈົ້າບ່າວສອງຄົນມາເລີຍບໍ່? ຍັງ. ຍັງເລີຍເນາະ. ໂອ້ ສະແດງວ່າມານີ້ ມື້ນີ້ອ້າຍມາທັນເວລາຢູ່ທຸກຄົນເດ້. ເອົາ ພີ່ນ້ອງ ຕອນນີ້ໄດ້ພໍສາວໝຶກຄືເກົ່າ. ອັນນີ້ເປັນເຮືອນສາວໝຶກເດີທຸກຄົນ. ງານແຕ່ງໄປທາງພຸ້ນ ດຽວເຮົາກໍຊິພາສາວໝຶກໄປເລາະ ໄປເບິ່ງງານແຕ່ງ ເວລາໝູ່ບ້ານເຈົ້າບ່າວເຈົ້າສາວມາງານ. ເອົາ ຕີກໍຕີໂລດນາ ພໍຈະມີຟ້ອນລຳວົງ. ນີ້ນ້ອງສາວໝຶກຄົນງາມເດີທຸກຄົນ ເປັນສາວຂະມວນ ແຕ່ມາຢູ່ເມືອງນອງ. ນ້ອງໄປເຮັດງານ ຍ້ອນວ່າບໍ່ມີເງິນມີຄຳ ສູ້ຊີວິດ ຊ່ວຍວຽກອີ່ພໍ່ອີ່ແມ່. ຫຍັງອີກ? ເຫັນບໍ່? ມາເຫັນຜູ້ສາວງາມ ເຫັນບໍ່? ອັນນີ້ກໍຄືເປັນເຮືອນຂອງນ້ອງທຸກຄົນເດ້ ເຫັນບໍ່? ເຮືອນສາວໝຶກກໍປະມານສ່ຳນີ້ ແຕ່ນ້ອງຄົນນີ້ໃຈດີຫຼາຍທຸກຄົນ. ເຮົາໄປຢ້ຽມໄປຢາມເມື່ອໃດ ນ້ອງຄົນນີ້ກໍຕ້ອງເອີ້ນຕະຫຼອດ ວ່າກິນເຂົ້າກິນນ້ຳຕະຫຼອດທຸກຄົນ. ເຫັນບໍ່ພີ່ນ້ອງ ຄົນກໍໃຈດີເດ້. ຊົນນະບົດບ້ານເຮົາຊາວລາວຕ້ອງແບບນີ້ລະພີ່ນ້ອງ. ນີ້ເດີທຸກຄົນ ເປັນໝູ່ບ້ານທີ່ເຂົາເຈົ້າງານແຕ່ງສອງແມ່ ສອງຄົນເລີຍທຸກຄົນເອີຍ. ງານແຕ່ງ ຈັດງານແຕ່ງນຳກັນໄດ້ທຸກຄົນ ທັງແມ່ແລ້ວກະລູກສາວໄດ້ພີ່ນ້ອງ. ແຕ່ກີ້ກໍຄືອີ່ແມ່ກໍຈະເປັນສາວແມ່ຮ້າງທຸກຄົນ ກໍເລີຍເຂົາເຈົ້າກໍເປັນງານແຕ່ງນຳກັນເລີຍມື້ນີ້ພີ່ນ້ອງ. ຈະໄດ້ກໍຕິດຕາມຊົມນຳກັນທຸກຄົນ. ມັນແປກຫຼາຍພີ່ນ້ອງ ຈັດງານແຕ່ງງານສອງຄົນແຕ່ງນຳກັນໄດ້ທຸກຄົນເລີຍ. ນີ້ບັນຍາກາດໃນໝູ່ບ້ານຕະກໍເຮົາ ເຮືອນຊານບ້ານຊ່ອງເຂົາເຈົ້າປະມານນີ້ທຸກຄົນ ເຫັນບໍ່? ເຮືອນແບບໂບລານໂບລານເລີຍພີ່ນ້ອງເອີຍ. ຈັ່ງໃດມື້ນີ້ບຳຕາຊິພາຊິໄດ້ຮັບຊົມເດີທຸກຄົນ. ນີ້ເອື້ອຍເພິ່ນກຳລັງຊິຕາກຢາງບອງເດີທຸກຄົນ. ສ່ວນຫຼາຍບ້ານເຮົາຊ່ວງນີ້ເຂົາເຈົ້າກະຫາເງິນຫາຄຳ ກໍຄືຂູດຢາງບອງມາຂາຍ ໂລໜຶ່ງ 5000 ກີບ ມັນກໍບໍ່ແພງເດີທຸກຄົນເດີ. ອ້າວ ຕົກໃຈເບິດ. ດອງທີ່ອັນນ່າ ລູກກັບແມ່ແຕ່ງພ້ອມກັນນັ້ນບໍ່? ໂອ້ ບໍ່ແມ່ນເອົາຜົວນຳກັນບໍ່ສາວໝຶກ? ເອົາຕ່າງ ເອົາຕ່າງກັນ. ໂອ້ ແຕ່ເຮັດດອງນຳກັນ. ແມ່ນ. ໂອ້ ກໍຄືເຈົ້າກໍແຕ່ງຕົວຈະໄປຊ່ວຍງານດອງເຂົາ. ໂດຍ. ຍັງເສື້ອຄືມີແຕ່ເປື້ອນເບິດ ເຈົ້າໄປບຸຂີ້ຕົມມາແຕ່ໃສ? ມັນເປັນສີແບບນີ້ບໍ່? ຕົວນີ້ມັນເຕັດເລີຍສັກໝໍ. ສາວໝຶກນີ້ ຂ້ອຍປະຢູ່ເຮືອນດົນເດ້ ອາລົມດີ. ໂອ້ ເລີຍເປັນແບບນີ້. ຖືກນ້ຳຝົນ. ແມ່ນ ຖືກຝົນຕົກ ຖືກຝົນຕົກ. ອ້າວ ທຸກຄົນເອີຍ ມື້ນີ້ໄດ້ພໍສາວໝຶກ ສາວໝຶກກໍຊິໄປຮ່ວມງານແຕ່ງ ຫຼືວ່າງານດອງຂອງສາວຕາແອ້. ສາວຕາແອ້ກັບອີ່ແມ່ເພິ່ນເປັນຈັດງານນາງ ເປັນງານແຕ່ງນຳກັນໄດ້ທຸກຄົນເດ້ ແຕ່ບໍ່ແມ່ນເອົາຜົວນຳກັນໄດ້ເດ້ທຸກຄົນ. ເອົາຜົວຄົນລະບ້ານພີ່ນ້ອງ ເພາະວ່າອີ່ແມ່ ແລະ ລູກສາວແຕ່ງນຳກັນໄດ້ ຄັ້ງແລກໃນຊີວິດ ບຳຕາທີ່ໄດ້ເຫັນຊົນນະບົດລາວບ້ານເຮົາ. ອັນນີ້ສາວໝຶກເພິ່ນແຕ່ງຕົວງາມໆເດ້ ໃຫ້ຜູ້ບ່າວທາງໝູ່ບ້ານເຈົ້າບ່າວເພິ່ນວ່າ ໂອ້ຍ ສວຍໄດ໋ ສາວບ້ານຕະກໍເດ້ທຸກຄົນເອີຍ. ໃຫ້ຜູ້ບ່າວມັກຄືກັນ ໃຫ້ຜູ້ບ່າວມັກເນາະ. ສາວໝຶກນີ້ ເຈົ້າທາຄຣີມຫຍັງຄືຂາວໃສແທ້? ໂອ້ ລຳໄຍ. ບໍ່ ອີນາ ອີນາ. ໂອ້ ສະແດງວ່າ ເອົ້າ ບ່າວໄຊ ມາຈັກໜ້ອຍເຮົາກໍໄດ້ທາຄືກັນ. ຈັດເລີຍບໍ່? ເອີ ເພິ່ນຫຍັງນີ້ນະ? ອັນນີ້ນະ ບໍ່ ບໍ່ແມ່ນບໍ່? ນ້ຳມັນທັບທິມ. ອໍ ເຮົານຶກວ່າໂຟມອັນນ່າ ລ້າງໜ້າ. ມັນທັບທິມ ແຕ່ມັນຊິເບິດແລ້ວ ມັນຊິເບິດແລ້ວ ມັນກໍເລີຍເປັນແບບແຣດ. ເອົາ ເຂົ້າໃຈຢູ່ບໍ່ທຸກຄົນ? ມັນເວົ້າແລ້ວກໍເລີຍເປັນແຣດ ແຣດມັນຄືຫຍັງເນາະ? ທຸກຄົນຄອມເມັນມາໄດ້ເດີ. ສາວໝຶກອາລົມດີຂະໜາດເລີຍທຸກຄົນ. ໂອ້ ມາຍາມໃດນ້ອງເພິ່ນກໍລ່າເລີງນະທຸກຄົນ. ດົນແລ້ວບໍ່ໄດ້ພໍ້ເພິ່ນ. ໂອ້ ສຽງຫຍັງແຣດແຣດ? ກໍຄືມັນທັງຂີ້ມູກເນາະ. ມາຄລິບນີ້ກໍເປັນຕາມ່ວນນະທຸກຄົນນະ. ນ້ອງກໍໃຈດີ ແລ້ວກໍລ່າເລີງ ນ້ອງກໍບໍ່ຂີ້ຄຸຍ. ຫຼັງຈາກທີ່ໄປເຮັດວຽກຢູ່ອັນນ່າ ຄຳມ່ວນປະມານຢູ່ 2-3 ເດືອນ. ມື້ນີ້ກໍກັບມາຊ່ວຍວຽກພໍ່ແມ່ອີກແລ້ວ. ຢູ່ບໍ່ມ່ວນ ບໍ່ມ່ວນ. ໂອ້ ຢູ່ບໍ່ມ່ວນບໍ? ຈູດແລ້ວບໍ່ໄຮ່ເຈົ້ານະ? ຄິດຮອດນ້ຳສ້າງ. ໂອ້ ຄິດຮອດນ້ຳສ້າງ. ບໍ່ແມ່ນຄິດຮອດຜູ້ບ່າວບໍ? ບໍ່. ພໍດີເຈົ້າມາມື້ນີ້ກໍໝານໂລດເນາະ ມີງານແຕ່ງເລີຍ. ມື້ໃດມີງານແຕ່ງເຈົ້າບັດນີ້? ຂ້ອຍບໍ່ມີ. ຍັງບໍ່ມີບໍ? ໄປແຕ່ງານແຕ່ງໝູ່ເນາະ. ຍັງມີຄືກັນບໍ? ຍັງຫຼາຍ. ຍັງຫຼາຍ. ລາວຢາກມີຄືກັນບໍ? ໄປຖາມວ່າຢາກມີງານແຕ່ງຄືກັນບໍ? ຢາກມີ. ຢາກມີຄືກັນ. ແມ່ນ. ເອົາເດີ ຜູ້ໃດຍັງໂສດເດີ ມາໂລດ ມາຂໍມາໝັ້ນໄວ້ໂລດ. ແຕ່ກ່ອນນີ້ 50 ລ້ານ ດຽວນີ້ລາວຫຼຸດລົງແລ້ວຄ່າດອງນີ້ ເຫຼືອເທົ່າໃດເນາະບາດນີ້? 60 ໄດ້ຂຶ້ນ. ຂຶ້ນບໍ? ນ້ຳມັນຂຶ້ນເດ້. ໂອ້ ຕອນນັ້ນນ້ອງຫຼຸດຮອດ 15 ແລ້ວ ໂອ້ ຍັງບໍ່ມີ ເພິ່ນກໍຂຶ້ນອີກ ຊ່ວງນີ້ນ້ຳມັນມັນແພງ. ຊ່ວງນັ້ນ 15 ລ້ານ ຍັງບໍ່ມີໃຜມາໝັ້ນ ບັດນີ້ລາວຂຶ້ນແລ້ວໄດ໋ ນ້ຳມັນຂຶ້ນແລ້ວຫວາ. ທຸກຄົນ ຜູ້ໃດຢາກມາຫຼິ້ນມາແອ່ນກໍມາໄດ້ເດີທຸກຄົນ. ໃນຊ່ວງນີ້ນ້ອງກໍຍັງຢູ່ໃນເຮືອນຢູ່ ບໍ່ຮູ້ວ່ານ້ອງຊິໄປເຮັດວຽກຢູ່ວຽງບໍ່ ເພິ່ນວ່າເພິ່ນຊິໄປວຽງ. ໄປວຽງຕໍ່. ແມ່ນ ຖ້າວ່າບໍ່ເຫັນອັບເດດຄລິບນ້ອງເພິ່ນ ກໍຄືນ້ອງເພິ່ນໄປເຮັດວຽກຢູ່ວຽງທຸກຄົນ ເພາະວ່າຢູ່ບ້ານເຮົາບໍ່ມີລາຍໄດ້ເນາະ ງອມໆແງບໆ. ເຈົ້າໄປແລ້ວໃຜຊິຮື້ໄຮ່ຊ່ອຍພໍ່ແມ່ລະບັດນີ້? ບໍ່ມີ. ບໍ່ມີ. ເອົ້າ ບັດນີ້ ສອງຄົນພໍ່ກັບແມ່. ໂອ້ ຈູດແລ້ວບໍ່ໄຮ່? ຍັງ. ຍັງເນາະ. ໂອ້ ທຸກຄົນ ອັນນີ້ກໍຄືສາວເມິກເດີທຸກຄົນ ບ້ານຕະກໍ ເມືອງນອງ ສາວອັນນ່າ ເຊລະນອງ ມີແຕ່ຜູ້ງາມໆ ອາບນ້ຳເຊລະນອງນີ້ ຂາວໆໂລດ. ມ່ວນຫຼາຍເຂດເດີທຸກຄົນເດີ. ມື້ນີ້ງານດອງສຸດແປກ ສາວເມິກກະກຽມແຕ່ງຕົວເພື່ອຊິໃຫ້ອັນນ່າ ໄດ້ງານແຕ່ງຄືກັນ ກໍຄືຜູ້ບ່າວເຂົາກໍມາບໍ ມາສົ່ງ? ອ້າວ ອ້າວ ໄປເບິ່ງໄປ ໄປ ໄປເບິ່ງຫັ້ນເລີຍບໍ? ໄປ ໄປ ໄປ. ອັນນີ້ຈະເປັນເຮືອນທີ່ເຂົາເຈົ້າກະຊິເຮັດງານແຕ່ງ ທາງອີ່ແມ່ ແລະ ລູກສາວ. ອັນນີ້ເປັນຊາວໝູ່ບ້ານ ເຂົາເຈົ້າມາກ່ອນ ເຂົາເຈົ້າກະມາກິນເຂົ້າກິນນ້ຳທຸກຄົນ ເພາະວ່າຫຼາຍໆຄົນຕ້ອງລໍຖ້າໝູ່ບ້ານເຈົ້າບ່າວມາ. ທາງອີ່ແມ່ ແລະ ລູກສາວ ເຂົາເຈົ້າກະຈັດງານແຕ່ງນຳກັນໄດ້ທຸກຄົນ ເຫັນບໍ່? ເຂົາເຈົ້າຕ້ອງເຮັດຫ້າງສູງໆແບບນີ້ ບາງຄົນປະເພນີເຮັດຫ້າງຕ່ຳໆ ອັນນີ້ປະເພນີ ໝູ່ເຮືອນຫຼັງນີ້ແມ່ນເຂົາເຈົ້າກະຕ້ອງເຮັດຫ້າງສູງແບບນີ້ຕະຫຼອດເລີຍທຸກຄົນ ຖ້າເຮັດຕ່ຳກະບໍ່ໄດ້ພີ່ນ້ອງ. ມື້ນີ້ຢູ່ທີ່ບ້ານຕາກໍ ເມືອງນອງ ແຂວງສະຫວັນນະເຂດທຸກຄົນ. ບຸນຕາກໍບໍ່ມີຫຍັງຫຼາຍ ຊິພາຊິໄດ້ຮັບຊົມອັບເດດປະເພນີຮີດ 12 ຄອງ 14 ຊຸມເຜົ່າມົ້ງກອງ ບ້ານນີ້ພີ່ນ້ອງ. ທາງພຸ້ນຈະເປັນລົດໝູ່ບ້ານເຈົ້າບ່າວມາແລ້ວເດີທຸກຄົນເອີຍ. ອັນນີ້ກໍຄືອີ່ແມ່ພີ່ນ້ອງ ໝູ່ບ້ານຂອງອີ່ແມ່ມາກ່ອນ ຍັງແຕ່ໝູ່ບ້ານຂອງລູກສາວບໍ່ທັນໄດ້ມາເທື່ອທຸກຄົນ. ອັນນີ້ທາງບ້ານເຈົ້າບ່າວແມ່ບໍ? ທາງແມ່. ໂອ້ ເອົາ ມື້ນີ້ພາສາວສວຍໄປເບິ່ງ ໄປສາວເມິກ ໄປເບິ່ງງານແຕ່ງ. ສາວເມິກກໍຊິພາເຮົາໄປເລາະໄປຮັບຊົມເດີທຸກຄົນເອີຍ ງານແຕ່ງຂອງຊົນນະບົດລາວ. ເຈົ້າບ່າວທາງແມ່ເນາະ. ສະແດງວ່າລູກສາວຍັງບໍ່ທັນໄດ້ມາເນາະ ໝູ່ບ້ານນັ້ນເນາະ. ໂອ້ ທາງນັ້ນອີກບໍ່ ນັ້ນບໍ່? ສະແດງວ່າຜູ້ໃດມາກ່ອນ ທາງນັ້ນເຂົ້າກ່ອນເນາະ. ໂອ້ ນີ້ເດີທຸກຄົນ ບັນຍາກາດຍາມຕອນເຊົ້າໆ ພີ່ນ້ອງ. ໃສເຈົ້າສາວນະ? ເຈົ້າສາວຍັງບໍ່ທັນໄດ້ມາ. ທຸກຄົນ ປູ້ ຮອດພຸ້ນເລີຍເນາະ ເຂົາເຈົ້າຢູ່ທຸກຄົນ. ມັນແດດເດ້. ນີ້ ອັນນີ້ຄືໝູ່ບ້ານຄູນສີ່ບໍ່? ໂອ້ ອັນນີ້ ໂອ້ ບ້ານຄູນສີ່ທຸກຄົນ. ມາທາງບ້ານຄູນສີ່ພຸ້ນ. ບ້ານຄູນສີ່ຄືອີ່ແມ່ເອົາຜົວ. ໂອ້ ບ້ານຕາເລງຄືລູກສາວ. ແມ່ນ. ໂອ້ ໂອ້ ແບບນີ້ເລີຍທຸກຄົນເລີຍ. ຄັນວ່າເອົາບ້ານດຽວກັນນີ້ຄືຊິຄັກກວ່ານີ້ເນາະ. ອັນນີ້ເຈົ້າບ່າວເນາະນີ້ເນາະ. ອໍ ເຈົ້າບ່າວຄົນຫຼໍ່. ຈະໄດ້ເຈົ້າສາວຜູ້ນີ້ບໍ່? ບໍ່ແມ່ນ ເຈົ້າສາວຜູ້ນີ້. ເຈົ້າສາວ ເຈົ້າສາວ ໃຊ່ ຈື່ແລ້ວເຈົ້າສາວຜູ້ນຸ່ງສິ້ນມຸກໆຫັ້ນ. ອໍ ເຈົ້າສາວ ເຈົ້າສາວ. ເອົ້າ ພີ່ນ້ອງ ເຈົ້າສາວທາງອີ່ແມ່ບັດນີ້. ນີ້ເດີທຸກຄົນ ງານແຕ່ງສຸມເຜົ່າບຣູມັງກອງບ້ານເຮົາ. ນີ້ຄືອີ່ແມ່ຂອງສາວຕາແອເດີທຸກຄົນເອີຍ. ນີ້ລະພີ່ນ້ອງ ເຈົ້າສາວ ເຫັນບໍ່ທຸກຄົນ. ສ່ວນສາວຕາແອກໍຄືເອົາຢູ່ບ້ານຕາເລງ ບ້ານຕາເລງ. ມື້ອື່ນກໍຄືງານແຕ່ງສາວເມິກ. ຄືໄດ້ຢູ່ບໍ່ສາວເມິກມື້ອື່ນນະ? ໄດ້ ໄດ້ຢູ່ເນາະ. ຖ້າມີຄົນຊິເອົາ ເພິ່ນວ່າຊິແຕ່ງຄືກັນເດ້. ອັນນີ້ຍັງງານແຕ່ງ ອັນນີ້ທັງລູກສາວແລະແມ່ເອົາຜົວເບິດ. ນີ້ທຸກຄົນ ບັນຍາກາດຍາມຕອນເຊົ້າຫຼາຍເລີຍພີ່ນ້ອງ ເຂົາເຈົ້າມາຫຼາຍໆຄົນເລີຍທຸກຄົນເດ້. ເຫັນບໍ່ພີ່ນ້ອງ ແບບນີ້ລະ ຊົນນະບົດບ້ານເຮົາຈັດງານແຕ່ງເດີທຸກຄົນ. ບໍ່ສາວເມິກ ຂ້ອຍເຫັນເຈົ້າບ່າວຄືເຖົ້າອີ່ຫຼີ. ລາວມີເມຍແລ້ວບໍ່ແຕ່ກ່ອນນະ? ມີແລ້ວ. ມີເມຍສອງຄົນບໍ່? ໂອ້ ອັນນີ້ເປັນເມຍຜູ້ໃໝ່. ໂອ້ ເມຍຕົວເກົ່າຍັງຢູ່ບໍ່? ຜູ້ເກົ່າ. ໂອ້ ຍັງຢູ່. ຮະ? ມ່ນ ຍັງ ຍັງ ອີ່ຫຼີບໍ່ນີ້ນະ? ອີ່ຫຼີ ຄືລາວ ເອີ ໂອ້ ແລະອັນນີ້ເອົາເພີ່ມ ແມ່ນ ສະແດງວ່າເມຍຄົນເກົ່າກໍມາຢູ່ເນາະ. ມາ ໂອ້ ຄວາມຝັນບ່າວບຸນຕາເລີຍ ຄວາມຝັນເຮົາບໍ່ໄດ້ ບໍ່ໄດ້ເນາະ. ຖ້າເອົາກໍຄືເອົາຄົນໜຶ່ງ ແມ່ນ ເອົາຄົນໜຶ່ງຕ້ອງເລີກຜູ້ໜຶ່ງ ແບບນີ້ກໍຄືຕ້ອງມີສະເໜ່ຫາແຮງແນ່ນອນເນາະ. ຂ້ອຍເບິ່ງເຈົ້າບ່າວເຖົ້າເລີຍເດ້ ແຕ່ເປັນຫຍັງ ແຕ່ຜູ້ສາວນີ້ມັກຫຼາຍເລີຍ. ຜູ້ໃດເປັນເຈົ້າບ່າວ? ເຂົາມີຍາດີ ເຈົ້າສາວກໍເລີຍມັກ. ໂອ້ ມີສະເໜ່ຫາແຮງ ແມ່ນເລີຍ. ເອົາລູກສາວເດ້ ບັດນີ້ກໍເອົາຜົວ ໄດ້ເມຍສອງຄືກັນບໍ່ ທາງນັ້ນບໍ່? ອໍ ມີ ໂອ້ ລາວເອົາຜູ້ບ່າວເນາະ. ມີແຕ່ສາວແຕ່ ເອົາ ທຸກຄົນເອີຍ ງານແຕ່ງ ທາງເຈົ້າບ່າວຄົນນີ້ກໍຄືໄດ້ເມຍສອງຄົນ ສອງຜູ້ນີ້ ເອີ ໄດ້ເມຍສອງຄົນ ແລ້ວກະທາງລູກສາວກໍຄືເອົາເມຍໜຶ່ງຄົນຊະ ວ່າລວມແລ້ວພີ່ນ້ອງ. ແມ່ນ ອັນນີ້ຄືບໍ່ວ່າຈະເປັນເມຍກົກ ເມຍປາຍມາເບິດ ໄປນຳກັນໄດ້ທຸກຄົນ. ໂອ້ ແປກຫຼາຍເລີຍທຸກຄົນເລີຍ. ຄືເວົ້າງ່າຍວ່າເມຍໃຫຍ່ມາແຕ່ງເອົາເມຍນ້ອຍ ເອີ ມາຮ່ວມງານກັນ ເອີ ມາຂໍໃຫ້ຜົວ. ແມ່ນ ໂອ້ ຖືວ່າຫາຍາກນະ. ຫາຍາກ ຜູ້ຊາຍຫຼາຍຄົນເລີຍທີ່ ສາວເມິກ ສົມມຸດວ່າເຈົ້າເອົາຜົວມື້ໜ້ານີ້ ເຈົ້າແຕ່ງໄປແລ້ວນີ້ ຜົວເຈົ້າຢາກເອົາເມຍສອງ ເຈົ້າກໍໃຫ້ຢູ່ບໍ່? ເປັນຫຍັງ ເປັນຫຍັງເຈົ້າຄືບໍ່ຢາກໃຫ້? ບໍ່ຢາກໃຫ້. ຄັນຖ້າລາວເອົາຜູ້ໃໝ່ກໍຄືເຈົ້າເລີກເລີຍ. ແມ່ນ ອໍ ຊິເມືອເລີຍເນາະ ບໍ່ໄດ້ເສຍກໍຢ່າ ເມືອເລີຍ ເມືອເລີຍ. ກະເຖົ້າເດ້ເຈົ້ານີ້ ບໍ່ມີໃຜມັກ. ເອົາບັດນີ້ ເອົາ ເຖົ້າກໍຢ່າ ມາຢູ່ຄົນດຽວເນາະ ຢູ່ເປັນສາວໂສດຕະຫຼອດປີເລີຍ. ໂອ້ ເພິ່ນຮັບບໍ່ໄດ້ທຸກຄົນເດ້. ຄັນບ່າວຊາຍເຮັດໄດ້ເຈົ້ານີ້ ເຈົ້າຊິເລີກເມຍເກົ່າ ຫຼືວ່າຊິເອົາເມຍໃໝ່? ຄົນດຽວກໍພໍ ຄົນດຽວກໍພໍເນາະ. ໂອ້ ຖ້າເອົາມາສອງ ສະແດງວ່າເຮົາກະບໍ່ມີເນາະ ບໍ່ມີເງິນຄຳຊຳແກ້ວຊິລ້ຽງລູກຫຼາຍເດ້ທຸກຄົນເດ້. ສະແດງວ່າທາງເຈົ້າບ່າວນີ້ເພິ່ນຫາເງິນເກັ່ງເນາະ ກໍເລີຍເພິ່ນລ້ຽງໄດ້ທຸກຄົນເລີຍ. ແລ້ວກໍ ໂອ້ ເມຍໃຫຍ່ກໍໃຈດີ ເຈົ້າສາວ ເມຍໃຫຍ່ໃຈດີ ເຈົ້າສາວບຳຕາຖ່າຍຕອນນັ້ນ ເພິ່ນວ່າມາກິນເຂົ້າຢູ່ເຮືອນຂ້ອຍເດີ ມື້ບຸນກິນງະເນາະ. ອໍ ເຮົາ ມື້ນີ້ບໍ່? ເອີ ເຮົາກໍລືມໄປອີກ ເມົາແລ້ວທຸກຄົນເລີຍ. ໂອ້ ໃຈດີເລີຍພີ່ນ້ອງເຈົ້າສາວ. ເອົາ ນີ້ລະພີ່ນ້ອງ ງານແຕ່ງຊົນເຜົ່າບຣູທຸກຄົນ. ໄປວ່າຫຍັງ ພາສາເຮົາ ຢ່າເອົາປະກັບ ເອົາປະໂທ ເອີ ບໍ່ມີເງິນໂທ ບໍ່ມີເງິນຊິໂທກັບ. ແມ່ນ ເຈົ້າສາວສັດຫາເຈົ້າ. ໂອ້ ວ່າໄປຮ່ວມງານນຳກັນ. ແມ່ນ ສຸດທ້າຍເຈົ້າບໍ່ມີເງິນໂທກັບ. ໂອ້ ເອົາ ເປັນໝູ່ຄູ່ຂອງສາວເມິກຢູ່ທຸກຄົນເລີຍ. ມື້ກິນງະຍັງຍິນເບຍ ເອີ ຍັງຍິນເບຍ ມາບອກກິນເຂົ້າກິນນ້ຳ. ເອົາ ອັນນີ້ເປັນງານແຕ່ງຂອງໝູ່ສາວເມິກ ອີກຕໍ່ໄປຈະເປັນງານແຕ່ງສາວເມິກເດີທຸກຄົນເດ້. ຜົວຂ້ອຍຍັງບໍ່ເກີດ ຍັງບໍ່ເກີດບໍ່? ຍັງເປັນໝາກໄມ້ຢູ່. ແມ່ນ ໂອ້ ອາລົມດີເດີທຸກຄົນເດີ ສາວເມິກອາລົມດີແຮງ. ສະແດງວ່າທາງລູກສາວຂອງແມ່ຕາແອະ ກໍຄືເປັນສາວຕາແອະ ກໍເປັນໝູ່ເຈົ້າອີກ. ໂອ້ ເວລານອນກໍນອນນຳກັນບໍ່ກັບລາວ? ນອນເຮືອນໃຜເຮືອນມັນ. ເອີ ທຸກຄົນເອີຍ ສະແດງວ່າສອງໝູ່ບ້ານນີ້ໄປກັບມັນເນາະ ກິນແລ້ວກັບ. ໂອ້ ໄປນອນບໍ່ໄດ້ທຸກຄົນເລີຍ. ແລະ ຄັ້ງແລກເລີຍເດ້ທີ່ຂ້ອຍໄດ້ເຫັນເດ້ ງານແຕ່ງພ້ອມໆກັນເລີຍ. ແຕ່ງງ່າຍດີນະ. ເອີ ແຕ່ງງ່າຍ ແຕ່ງແບບຕອນເຊົ້າມາປຶບ ກໍຄືຕອນແລງກໍແຍກຍ້າຍເລີຍ ກັບບ້ານກັບ ຊ່ອງ. ວ່າສະເໝີ ອ້າຍຂໍຖາມແດ່ ເປັນຫຍັງຊາວບ້ານເຂົາເຈົ້າມາຮອດເຮືອນຮອດຊານເຈົ້າສາວແລ້ວ ເປັນຫຍັງເຂົາເຈົ້າຈຶ່ງເຂົ້າບໍ່ໄດ້? ຜິດຮີດ ຜິດຮີດ. ເຂົາເຈົ້າເວົ້າຫຍັງກ່ອນຈຶ່ງເຂົ້າໄດ້ນ້ອງ? ບໍ່ຮູ້ຄືກັນ ບໍ່ຮູ້ຄືກັນບໍ່? ເຂົາຍັງເວົ້າຮີດ. ເອີ ຍັງຊິຈຳຮີດ. ແມ່ນ. ເອີ ອັນນີ້ກໍຄືທາງຝ່າຍອີ່ພໍ່ ທາງຝ່າຍອີ່ແມ່ມາ. ແມ່ນ. ໂອ້ ຕ້ອງຈຳບອກ ຕ້ອງຖາມຄ່າສິນສອດກ່ອນເນາະ. ຫຼັງຈາກນັ້ນຕ້ອງເຂົ້າ ວິດນັ້ນກໍຄື ເຂົາມາເອີ້ນເອົາບໍ່? ໂອ້ ຕ້ອງມີສອງຝ່າຍເນາະ ເຖົ້າແກ່ທາງເຈົ້າບ່າວ ເຖົ້າແກ່ທາງເຈົ້າສາວ ຕ້ອງຢູ່ນຳກັນ ລົມກັນ ຄຸຍກັນ. ໂອ້ ທຸກຄົນເດ້ ສຸດຍອດຫຼາຍ. ເປັນງານແຕ່ງ ງານແຕ່ງເປັນຄວາມສາມັກຄີ. ແມ່ນ. ເວົ້າຖືກຕ້ອງຕາມປະເພນີເດີທຸກຄົນ. ບໍ່ແມ່ນວ່າມາປຶບຂຶ້ນໄປບໍ່ໄດ້ ບໍ່ໄດ້ ຕ້ອງລໍກ່ອນ ຕ້ອງລໍຢູ່ຂ້າງນອກກ່ອນທຸກຄົນ. ແມ່ນ. ຫຼັງຈາກທີ່ຄຸຍກັນຕົກລົງກັນແລ້ວ ເຂົາກໍມາເອີ້ນ ເອີ້ນມາຂຶ້ນເຮືອນບໍ່? ເອີ. ໂອ້ ແຕ່ສ່ວນຫຼາຍໃນນີ້ເຂົາບໍ່ເຮັດ ບໍ່ຄືຊົນເຜົ່າບຣູນະ. ເອີ. ຊົນເຜົ່າບຣູກໍຈະເຮັດອັນນ່າ ອັນນີ້ຊົນເຜົ່າຫຍັງນີ້? ຊົນເຜົ່າມະກອກ ບໍ່ ແຕ່ບໍ່ແມ່ນບຣູເນາະ. ແມ່ນ. ແຕ່ເວົ້າພາສາບຣູ. ບຣູ ແຕ່ວ່າບໍ່ຄືກັນ ບຣູ ບຣູມັງກອງ. ແມ່ນ. ເອີ ກໍຄືຈະເວົ້າຕອນນັ້ນ ບຣູ ບຣູຕຣີ. ແມ່ນ. ເອີ ແມ່ນທຸກຄົນ. ເຂົາຈະເຮັດກະຕັບແບບໃນຕາລ່າງ. ແຕ່ນີ້ເຂົາຈະເຮັດເທິງເຮືອນ ສູງໆເດ້. ແມ່ນ. ອັນນີ້ມັນເປັນຕາມຫຼັງຄາ ມັນເປັນຕາມປະເພນີ ປະເພນີບາງຄົນກໍເຮັດຕ່ຳເດ້. ແມ່ນບໍ່? ບາງຄົນເຮັດສູງ. ເອີ ອັນນີ້ ອໍ ລຸ້ນລູກລຸ້ນຫຼານຕ້ອງເຮັດສູງຕະຫຼອດເລີຍ ຖ້າຜູ້ໃດລູກເອົາເມຍເອົາຜົວ ຕ້ອງເຮັດສູງແບບນີ້ຕະຫຼອດ. ເອີ ໝູ່ບ້ານດຽວກັນ ແຕ່ມັນຕ່າງປະເພນີເນາະ ສາວເມິກເນາະ. ຢູ່ເຮືອນເຈົ້າກໍສູງກັນບໍ່ ຖ້າເຈົ້າເອົາຜົວ? ຕ່ຳເນາະ ຕ່ຳ ຂ້ອຍເບິ່ງນີ້ຕ່ຳ. ເອີ ຕ່ຳກໍໄດ້. ເອົາ ນີ້ເຈົ້າ ເຂົາເຈົ້າກໍ ທາງເຖົ້າແກ່ກໍມາແລ້ວທຸກຄົນ ເຖົ້າແກ່ທາງເຈົ້າສາວ ເພິ່ນກໍຊິເວົ້າຕາມປະເພນີກ່ອນ. ນີ້ລະບ້ານເຮົາຈັດພິທີງານແຕ່ງຄົນຊົນເຜົ່າບຣູມັງກອງ ໄປຫຼາຍໆຄົນ ໄປທາງຊາວສາມໝູ່ບ້ານ ພີ່ນ້ອງ ເຫັນບໍ່? ຜູ້ບ່າວເຫັນສາວມຶກນີ້ ຜູ້ບ່າວກໍຢາກຍິ້ມເລີຍເນາະ. ໃສຜູ້ບ່າວ? ມີຜູ້ບ່າວ? ອັນນີ້ຜູ້ສາວ ຜູ້ບ່າວມາເມື່ອກີ້ນີ້ເດ້. ເອີ ລູກຂອງເຈົ້າສາວ. ໂອ້ ພີ່ນ້ອງຢູ່ບ້ານພຸ້ນຊິ. ໂອ້ ພີ່ນ້ອງ. ກໍບໍ່ແມ່ນພໍ່ລາວບໍ່ເອົານະ? ກໍພໍ່ລາວເນາະ. ພໍ່ລາວ. ເອີ ສະແດງວ່າເຈົ້ານີ້ພີ່ນ້ອງທາງເຈົ້າບ່າວບໍ່? ເຈົ້າສາວເດ້? ເຈົ້າສາວກັບພີ່ນ້ອງ. ພີ່ນ້ອງໝົດ. ໂອ້ຍ ພີ່ນ້ອງໝົດ. ໂອ້ ສະແດງວ່າເຈົ້າເລືອກທາງໃດໃຈກໍເຈັບບາດນີ້. ເອົາ ໄປເບິດຊອງເລີຍທຸກຄົນເອີຍ. ຄັນຊິວ່າຜູ້ນີ້ວ່າບໍ່ໄດ້ ເອົາ ຈັ່ງໃດກໍຕ້ອງຮັກເບິດຊອງ ເພິ່ນວ່າ. ແຕ່ງງ່າຍຢູ່ງ່າຍເນາະ. ໂດຍ ອັນນີ້ເປັນໝູ່ບ້ານຂອງເຈົ້າບ່າວ ບ້ານຂຸນສີເດ້ທຸກຄົນ ໝູ່ບ້ານທີ່ບ່າວຕາເຄີຍຖ່າຍເດ້ທຸກຄົນ ເຫັນບໍ່? ເຂົາເຈົ້າຕ້ອງເວົ້າຕາມປະເພນີກ່ອນ ຈຶ່ງເຂົ້າໄດ້ເດີພີ່ນ້ອງ. ອັນນີ້ເຈົ້າສາວ ພຸ້ນເຈົ້າບ່າວ ພີ່ນ້ອງ. ອັນນີ້ໝູ່ບ້ານເຖົ້າແກ່ໃນໂຮມ ເຂົາເຈົ້າມາຈັດຕາມປະເພນີບ້ານເຮົາ ເປັນລະບຽບຮຽບຮ້ອຍ ໃຫ້ຖືກຕ້ອງ ງານດອງມື້ນີ້ ຫຼືວ່າງານແຕ່ງເດີທຸກຄົນ. ຕອນນີ້ແມ່ນເຖົ້າແກ່ໃນໂຮມບ້ານເຮົາ ສາວບ້ານຂຸນສີ ເຂົາເຈົ້າຍັງຊິເວົ້າຄ່າສິນສອດກ່ອນທຸກຄົນເດີ. ຫຼັງຈາກນັ້ນກໍຄືເຂົ້າໄດ້ເດີພີ່ນ້ອງ ເຮືອນເຈົ້າສາວເດີທຸກຄົນ. ອັນນີ້ເປັນຝ່າຍຂອງອີ່ແມ່ພີ່ນ້ອງ ຝ່າຍຂອງລູກສາວຍັງບໍ່ທັນໄດ້ມາເທື່ອທຸກຄົນເດີ ເພາະວ່າມື້ນີ້ເຂົາເຈົ້າກໍຈັດຮ່ວມງານແຕ່ງນຳກັນໄດ້ພີ່ນ້ອງ ມັນແປກຫຼາຍເດີທຸກຄົນ. ເຫັນບໍ່? ອັນນີ້ເປັນທາງພໍ່ໃຫຍ່ພີ່ນ້ອງ ເຖົ້າແກ່ແນວໂຮມ ທາງພຸ້ນຈະເປັນເດັກນ້ອຍ ເຂົາເຈົ້າມາຮ່ວມງານແຕ່ງກໍມາຫຼາຍໆຄົນເລີຍທຸກຄົນເອີຍ. ບາງຄົນຖາມວ່າເປັນຫຍັງໄປຄືຫຼາຍຄົນ ກໍຄືແບບນີ້ລະພີ່ນ້ອງ ເປັນຄວາມສາມັກຄີຂອງຊົນບົດລາວບ້ານເຮົາເດີທຸກຄົນ. ແບບບໍ່ປະບໍ່ຖິ້ມກັນເນາະ. ຖ້າເຮົາບໍ່ໄປມັນກໍບໍ່ໄດ້ກິນເຂົ້າບໍ່ອີ່ມ ກໍຄືເຮົາຕ້ອງໄປຮ່ວມກັນພີ່ນ້ອງ ຮັກແພງກັນ. ເງິນຄຳຊຳແກ້ວສີສອຍບໍ່ມີ ມີນ້ຳຈິດນ້ຳໃຈລະພີ່ນ້ອງເອີຍ. ນະ ເອີ ຖ້າແຕ່ກະຢາເດີ ຖ້າແຕ່ກະຢາມາ ຖ້າກະຢາມາບໍ່ພໍ່ເຖົ້າ? ຖ້າກະຢາມາແລ້ວນີ້. ເອີ ກະຢາມາແລ້ວ ບອກນຳເຄີຍ. ໂອ້ ເຂົາເວົ້າທາງນັ້ນກ່ອນເນາະ. ກະຢາຍັງສຶກສາໜ້າໂຮງຮຽນ. ໂດຍ ໂດຍ ໂດຍ. ຫຼັງຈາກເລາະໄປເບິ່ງທາງຝ່າຍອີ່ພໍ່ ທາງອີ່ແມ່ ຕອນນີ້ສາວມຶກຊິພາເຮົາໄປເລາະເບິ່ງທາງຝ່າຍຂອງລູກສາວອີກທຸກຄົນເດ້. ມື້ນີ້ຈັດງານຮ່ວມກັນ ແຕ່ງນຳກັນໄດ້ເດີທຸກຄົນ. ອັນນີ້ເປັນໝູ່ບ້ານຂອງຕາເລງເດ້ພີ່ນ້ອງ ແປກຫຼາຍເດີ. ອັນນີ້ເປັນບັນຍາກາດຢູ່ທີ່ບ້ານຕະກໍເດີທຸກຄົນ. ເຮືອນເຂົາເຈົ້າກໍຈະເປັນເຮືອນນ້ອຍໆເລີຍພີ່ນ້ອງ. ເຂົ້າມາແລ້ວບໍ່ສາວມຶກ? ມາເນາະ ແຕ່ບໍ່ຫຼາຍເນາະ ບໍ່ຄືບ້ານຂຸນສີ ເຂົາເຈົ້າມາຫຼາຍເດ້ທຸກຄົນ. ເວົ້ານຳແລ້ວ ໄອ້ພໍ່ຂອງສາວຕາແອນີ້ ເອົາເມຍສອງ. ນີ້ ອັນນີ້ຄືໝູ່ບ້ານຕາລິງເຮົາມາແລ້ວເດີຈ້າທຸກຄົນເອີຍ. ທາງນີ້ເປັນຝ່າຍບ້ານຕາລິງເຮົາເດ້ ທາງພຸ້ນເປັນຝ່າຍບ້ານຂຸນສີ. ໂອ້ ມາຫຼາຍຢູ່ທຸກຄົນເອີຍ. ນີ້ສາວຫວານຄົນງາມ ມາອີກເດ້. ສະບາຍດີສາວຫວານ. ສາວພາຍ ສາວພາຍບໍ່ເຈົ້າ? ສາວພາຍ ສາວພາຍ. ອັນນີ້ເດ້ ສະບາຍດີສາວພາຍ. ນ້ອງເຈົ້າບໍ່ໄດ້ມາບໍ່? ໂອ້ ໄປກັບຜູ້ບ່າວຫຼືວ່າຂີ່ລົດໃຫຍ່? ຂີ່ລົດໃຫຍ່ ຂີ່ລົດໃຫຍ່. ແມ່ນ ບໍ່ມີຜູ້ບ່າວມານຳ. ອໍ ປ້າງາມເນາະ ແຂ້ວແມ່ເຖົ້ານີ້. ປ້າ ທຸກຄົນນີ້ ເຈົ້າໃສ່ຫຍັງແມ່ເຖົ້າ? ເຈົ້າໃສ່ຫຍັງນີ້ນະ? ໃສ່ດອກພັນ. ເອີ ບໍ່ແມ່ນດອກພັນເດ້ ລາວໃສ່ແບບດັ່ງເດີມເນາະ. ເອົາໄມ້ນັ້ນມາແຊ່ໃສ່ໄຟ ແລ້ວກໍມາໃສ່ຖ່ານເດ້. ເອີ ພາສາບ້ານເຮົາເອີ້ນຕິງແອ. ເອີ ໃສ່ໝູ່ເຈົ້າສາວພາຍ. ໂອ້ ໄປ ເອີ ຜູ້ໃດນັ້ນນະ? ຮະ ສາວນິງບໍ່? ໂອ້ ສາວນິງ. ເອົາ ທຸກຄົນ ອັນນີ້ເປັນສາວລາວບ້ານຕາລິງເດີທຸກຄົນ ເຂົາເຈົ້າມາຮ່ວມງານແຕ່ງ. ສາວມຶກຢູ່ໃສເຈົ້າ? ເຈົ້າສາວຢູ່ໃສ ເຈົ້າສາວນະ? ເອີ ເອີ ເຄີຍເຫັນຢູ່ເນາະ. ສາວນິງ ສະບາຍດີສາວນິງ. ສະບາຍດີສາວນິງ. ປ້າ ເພິ່ນກໍມາເດີມື້ນີ້ເດີ. ຂີ່ຫຍັງມາ? ຂີ່ຍົນບໍ່? ຢອກນ້ອງທຸກຄົນເດ້. ນີ້ກໍຄືສາວ ຂີ່ລົດໃຫຍ່ມາບໍ່? ຕາເລງ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ຫິວເຂົ້າເລີຍບໍ່? ໂອ້ ເດີນທາງ 80 ກິໂລເນາະ ແຕ່ບ້ານຕາເລງຫາບ້ານຕະກໍ. ອັນນີ້ເຈົ້າສາວເດີທຸກຄົນ ເຈົ້າສາວຂອງລູກສາວຂອງອີ່ແມ່ເພິ່ນ. ອີ່ແມ່ເພິ່ນກໍເປັນງານແຕ່ງຄືກັນນະທຸກຄົນເດ້. ອັນນີ້ຄືເຈົ້າສາວ ເຈົ້າສາວ ລູກສາວຂອງອີ່ແມ່ ສາວຕາແອ. ອັນນີ້ເປັນສາວຕາແອ ທາງພຸ້ນເປັນອີ່ແມ່ຂອງຕາແອ. ບໍ່ມີຊຸດງານແຕ່ງເລີຍເນາະ. ໂອ້ ແຕ່ງກັນແບບງ່າຍໆເດີທຸກຄົນ. ຊຸດເຈົ້າສາວເຂົາເຈົ້າຈະບໍ່ໄດ້ໃສ່ເລີຍ ແຕ່ງແບບລຽບງ່າຍອີ່ຫຼີທຸກຄົນ. ເປັນປະເພນີແບບງ່າຍໆທຸກຄົນ ແຕ່ງແບບສະບາຍໆເລີຍ. ສາວນິງ ມື້ໃດງານແຕ່ງເຈົ້າ? ຮະ? ບໍ່ມີບໍ? ເບິ່ງສາວແຕ້ນີ້ເພິ່ນເອົາເລີຍໄດ໋. ສາວນິງກໍຄືອີກຍັງ 2 ວັນເພິ່ນວ່າ ໄປບໍ່? ໄປບໍ່ ບໍ່ໃສ່? ຕ້ອງໄປ. ໄປເລີຍເນາະ. ແມ່ນບໍ່ ສາວນິງ? ເພິ່ນວ່າຊິເອົາຜົວທາງບ້ານຕະກໍມື້ນີ້ແຫຼະ ໄດ້ພໍ້ກັນ. ໂອ້ ພໍດີແບບໄປສົ່ງໝູ ແລ້ວກໍເຫັນຜູ້ບ່າວ ກໍເລີຍໄດ້ເລີຍເນາະ. ບໍ່ ສາວນິງ ໝູບາງຂອງນ້ອງເອົາມາກິນຫຍັງແດ່? ມີໝູ ມີງົວບໍ່? ມີງົວຈັກໂຕນ້ອງ? ຮະ? ບໍ່ຮູ້ບໍ່? ສະແດງວ່ານ້ອງກິນເຂົ້າມື້ນີ້ບໍ່ໄດ້ເອີ້ນອ້າຍເລີຍເນາະ. ຢອກນ້ອງເດີທຸກຄົນເດີ. ໄປມື້ນັ້ນກໍຄືນ້ອງກໍໃຈດີໄດ໋ ເອົາດັກແດ້ມາກິນອີກ. ໂອ້ຍ ແກງໜໍ່ໄມ້ມາກິນອີກ. ເອົາ ພີ່ນ້ອງ ມື້ນີ້ບຳຕາບໍ່ມີຫຍັງຫຼາຍ. ມື້ນີ້ໄດ້ພໍ້ສາວນິງກັບສາວຝ້າຍເດີທຸກຄົນ ແລ້ວກະສາວໝຶກຄົນງາມເຈົ້າພາບບ້ານ ເພິ່ນພາເຮົາໄປເລາະຮັບຊົມງານແຕ່ງຂອງໝູ່ບ້ານຂອງເພິ່ນເດີທຸກຄົນ. ຄັນບໍ່ມີສາວໝຶກ ເຮົາກະຊິບໍ່ໄດ້ຮັບຊົມປະເພນີທາງນີ້. ກໍຄືມື້ນີ້ຂໍຂອບໃຈສາວໝຶກຫຼາຍທີ່ບອກໄດ້ຮູ້ຈັກງານແຕ່ງສອງແມ່ລູກ ຈັດງານແຕ່ງນຳກັນໄດ້ ເຮົາກໍເລີຍພາ FC ໄດ້ຮັບຊົມອັບເດດເດີທຸກຄົນ. ນີ້ພີ່ນ້ອງ ທາງນີ້ເປັນໝູ່ບ້ານຕາເລງຂອງຝ່າຍລູກສາວ, ທາງພຸ້ນບ້ານໂຄນສີຝ່າຍຂອງອີ່ແມ່. ທາງອີ່ແມ່ກໍຄືຜົວຂອງອີ່ແມ່ເອົາເມຍສອງຄົນເດີທຸກຄົນເດີ. ເອົາຜົວສອງຢູ່ນຳກັນໄດ້ ແຕ່ມື້ນີ້ງານແຕ່ງລູກສາວກັບອີ່ແມ່ ງານແຕ່ງນຳກັນໄດ້. ໂອ້ ແປກຫຼາຍເລີຍທຸກຄົນເອີຍ. ບັນຍາກາດໝູ່ບ້ານນີ້ຊົນນະບົດລາວ ເຮືອນແບບໂບລານ ໂບລານເລີຍທຸກຄົນເອີຍ. ນີ້ເດີທຸກຄົນເອີຍ ຄ່າສິນສອດບ້ານເຮົາ ມັນຈະມີໝໍ້ ມີກະໂຕະ ມີຖ້ວຍໄປພ້ອມພີ່ນ້ອງເອີຍ. ຄ່າສິນສອດຂອງສາວຕາແອະ ທາງພຸ້ນກໍຄືກັນເດ້ພີ່ນ້ອງ ອີ່ແມ່ຂອງເພິ່ນເດ້ທຸກຄົນ. ມັນແປກຫຼາຍເລີຍພີ່ນ້ອງ ສິ່ງທີ່ເຮົາປະບໍ່ໄດ້ ຖ້າຜູ້ໃດເອົາເມຍກໍຕ້ອງກຽມໄວ້ໂຕນີ້ເດີທຸກຄົນ. ເຫັນບໍ່ພີ່ນ້ອງ ມື້ນີ້ກໍຫຼາຍໆຄົນເຂົາເຈົ້າມາຮ່ວມງານແຕ່ງພີ່ນ້ອງ. ໂອ້ ມື້ນີ້ກໍສອງໝູ່ບ້ານເດີທຸກຄົນເອີຍ ເຂົາເຈົ້າກໍຈັດງານແຕ່ງພ້ອມໆກັນເລີຍພີ່ນ້ອງ ເຫັນບໍ່? ຜູ້ຊາຍຜູ້ສາວ ບ່າວຜູ້ແຂກເຂົາເຈົ້າກໍມາຮ່ວມເບິດທຸກຄົນ ຫຼາຍໆຄົນພີ່ນ້ອງ ເປັນຄວາມສາມັກຄີເດີທຸກຄົນ.